ສະບາຍດີອາຈານເນາະ, ຊື່ນາງວາ. ມື້ນີ້ຈະມາສາທິດການສັກຢາເນາະ. ກ່ອນຊິເຂົ້າໄປຫາຄົນເຈັບ, ເຊັກປະຫວັດຄົນເຈັບກ່ອນ. ຄົນເຈັບມີຊື່ວ່ານາງນິດ ອາຍຸ 30 ປີ, ຢູ່ຕຽງເບີ 5 ຫ້ອງ 08. ຄົນເຈັບມີອາການໄຂ້ຂຶ້ນສູງ. ຢາທີ່ຈະສັກມື້ນີ້ແມ່ນຢາປາຕາໂມນ ເພື່ອລົດອາການໄຂ້. ກ່ອນຊິໄປຫາຄົນເຈັບ ຕ້ອງລ້າງມືກ່ອນ. ສະບາຍດີ, ເອື້ອຍຊື່ຫຍັງເດ? ໂອ້ ຊື່ນິດ. ອາຍຸຈັກປີເດເອື້ອຍ? ມື້ນີ້ນ້ອງຈະມາສັກຢາໃຫ້ເດີ ເພື່ອສັກຢາລົດໄຂ້ ເພື່ອບັນເທົາອາການໄຂ້. ນ້ອງຂໍອະນຸຍາດໄປຕຽມອຸປະກອນກ່ອນເດີ. ເຊັດກ່ອນເນາະ, ຖ້າຢາຢູ່ຫັ້ນເຮົາຕ້ອງດີດກ່ອນ ເພື່ອໃຫ້ຢາລົງ. ເອົາຈຸດທີ່ມີສີຂຽວອອກດ້ານນອກ ແລ້ວຫັກ. ຂໍໃຫ້ປາຍເຂັມຖືກຫົວສະຫຼົບ. ກະດູກອ່າງຊາມ ຫາກະດູກສັກກ້ອມ, ກະດູກສັກກ້ອມ ຫາກະດູກກົກສິດ, ກະດູກກົກສິດ ຫາຮອຍພັບກົ້ນ, ຮອຍພັບກົ້ນ ຂຶ້ນມາຫາກະດູກກົກຂາ, ສັກສີ່ສ່ວນ, ແບ່ງເຄິ່ງເປັນສີ່ສ່ວນ, ສັກໜຶ່ງສ່ວນສີ່ດ້ານເທິງຂ້າງນອກ, ສັກເປັນມຸມ ມຸມ 90. ເຊັດເປັນມຸມກົ້ນຫອຍ. ຢ່າໜັງອອກ, ຈັບເປັນມຸມ 45 ສັກເປັນມຸມ 90. ຖ້າຢາກຮູ້ວ່າຖືກເສັ້ນເລືອດ ເຮົາຕ້ອງດຶງສະແລງຂຶ້ນກ່ອນ, ຖ້າວ່າບໍ່ມີ ສັກລົງເລີຍກໍໄດ້. ແລ້ວແລ້ວເດີ. ແລ້ວແລ້ວເດີເອື້ອຍ. ຖ້າຫາກວ່າມີອາການແພ້ຢາເປັນຕຸ່ມແໜ້ນໜ້າເອິກ ຫຼື ຫາຍໃຈຝືດ ໃຫ້ເອື້ອຍໄປຫາພະຍາບານຢູ່ເຄົາເຕີເດີ. ພັກຜ່ອນໄດ້ເດີເອື້ອຍ. ວັນທີ 9 ເດືອນ 4 2024 ໄດ້ສັກຢາໃຫ້ນາງນິດ ອາຍຸ 30 ປີ ສັກຢາ ປະລິມານທີ່ສັກແມ່ນ 5 ຊີຊີ.